ສະບາຍດີທຸກຄົນ, ມື້ນີ້ກໍມີໂອກາດໄດ້ໄປສິດເບັດຢູ່ທີ່ນ້ຳງື່ມ ຢູ່ທີ່ບ້ານທ່າສົມມໍ ແລະ ພວກເຮົາກໍໄດ້ຕຽມອຸປະກອນທຸກຢ່າງລຽບຮ້ອຍແລ້ວ ແລະ ເຮົາກໍໄດ້ຂີ່ລົດຈັກໄປຕາມທາງນີ້ເລີຍ, ເຊິ່ງວ່າເສັ້ນທາງນີ້ກໍຖືວ່າອັນຕະລາຍພໍສົມຄວນ. ຫຼັງຈາກທີ່ຂີ່ລົດຈັກມາຮອດໝ່ອງນີ້ແລ້ວ ກໍໄດ້ຈອດລົດໄວ້ເນາະ ແລ້ວກໍຕ້ອງໄດ້ຍ່າງລົງໄປ. ນີ້ກໍຄືບ່ອນທີ່ເຮົາຈະມາສິດເບັດໃນມື້ນີ້. ນີ້ເນາະ ນີ້ກໍຄືຄັນເບັດ ມີປະມານ ເອົາມາຈັກຄັນອ້າຍດີ? ສາມ ສາມຄັນ. ນີ້ກໍຄືນ້ຳງື່ມ ບໍ່ຮູ້ວ່າຊິໝານບໍ່ ດຽວໃຫ້ອ້າຍດີຕຳເຫຍື່ອ ປຸງເຫຍື່ອກ່ອນ. ຫຼັງຈາກທີ່ປະກອບເບັດປຸງເຫຍື່ອເປັນທີ່ຮຽບຮ້ອຍແລ້ວ ເບັດເຮົາກໍມີອາການເນາະ ຄິດວ່າປາໜ້າຈະກິນເບັດແລ້ວ. ເປັນຈັ່ງໃດ? ຂາດ ເບັດຂາດ. ໄປນຳເບັດເລີຍແມ່ນບໍ່? ໄປນຳປາເລີຍເບັດຫັ້ນ. ຫຼັງຈາກທີ່ເຮົາພາດໄປມື້ກີ້ນີ້ ໃນທີ່ສຸດແຕ້ມແລກ ແຕ້ມທຳອິດກໍມາແລ້ວ. 100% ແລ້ວເນາະບາດນີ້ ບໍ່ໄດ້ຕົວະແລ້ວບາດນີ້. ນີ້ ຮຽບຮ້ອຍ. ບອກແລ້ວ. ແລະ ແຕ້ມແລກມາແລ້ວ ແຕ້ມທີສອງກໍຕາມມາເລື້ອຍໆ ຢ່າງທີ່ເຫັນນີ້ເລີຍທຸກຄົນ. ເຮົາເຫັນເຂົາເຈົ້າສິດ ເຮົາກໍເລີຍວ່າ ເອົາມາ. ນີ້ ແຕ້ມທີສອງ ເພິ່ນວ່າ ເອົາໄຊດຽວກັນຕົວນີ້. ແຕ້ມທີສອງ. ໂອ້ ແມ່ນ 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 ແມ່ນ. ຂໍໃຫ້ໝານແບບນີ້ຕະຫຼອດເດີ. ແລະ ນີ້ກໍຄືແຕ້ມທີສາມນັ້ນເອງທຸກຄົນ. ແຕ້ມທີສາມ ແຕ້ມນີ້ຄ່ອນຂ້າງນ້ອຍໜ້ອຍໜຶ່ງ ແຕ່ກໍໂອເຄແລ້ວແຫຼະ. ໂອ້ ໄດ້ລູກປາ ປາຫຍັງອັນນີ້? ດຽວໆ ມັນກິນແລ້ວເບັດບໍ່ເໜັງບໍ່ຫຍັງ ມັນປາຫຍັງວະ? ປາຂາວ ປາຂາວນີ້ແມ່ນບໍ່ເນາະ? ສະຫຼຸບຄືປາຂາວເນາະ. ນີ້ທຸກຄົນ ນີ້ ໄຊໃຫຍ່ໄກ່ເອີຍ ໄຊໃຫຍ່. ອໍ ມັນໃຫຍ່ກວ່າໂຕທີ່ຕົວນີ້ ໃຫຍ່ກວ່າໂຕທີ່ໄດ້ນີ້. ໂອ້ ກິນອີກແລ້ວ. ເອົາໄວ້ ປົດ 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 ເອົາວາງໄວ້ຫັ້ນກ່ອນ. ວາງ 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 ຖ່າຍຄລິບ. ເບິ່ງດູ ເບິ່ງດູ. ບໍ່ແມ່ນຕອນຄ່ຳມັນຊິກິນບັກດີບໍ່ຈັກ. ແມ່ນ ເລີ່ມຄ່ຳແລ້ວກໍປາກໍເລີ່ມກິນແລ້ວບາດນີ້. ຢ່າບອກເດີ ຮອດນີ້ແລ້ວຫຼຸດ. ວ້າ ຕົວນ້ອຍ ສ່ຳສອງດິ້ວນະ. ບໍ່ຄືຕົວທຳອິດນ້ອຍເນາະ. ໂຕເມື່ອກີ້ໄຊໂຄດໃຫຍ່ໂຄດດີ ໂຕເມື່ອກີ້ນີ້ ບັດໂຕນີ້ມັນຄືມາອັນນັ້ນແທ້ວະ? ໄຊຫັກຫຼັງ ໄຊຫັກຫຼັງ. ຈະໄດ້ກິນອີກລະ. ຮູ້ສຶກວ່າມີອາການແມ່ນບໍ່? ໂຕໃຫຍ່ຫຼຸດເມື່ອກີ້. ໄດ້ແຕ່ໂຕນ້ອຍ. ໂຕບັກໃຫຍ່. ອູ້ ໄດ້ແຕ່ໂຕນ້ອຍ ໂຕໃຫຍ່ຫຼຸດເມື່ອກີ້ນີ້ ຕໍ່ໜ້າຕໍ່ຕາເລີຍ. ເອົາອີກແລ້ວ ເອົາ ດົນໆມາເທື່ອໜຶ່ງ ມາເບິ່ງບາດນີ້. ເລີ່ມຄ່ຳແລ້ວທຸກຄົນ ຈັກໜ້ອຍກະຊິໄດ້ກັບແລ້ວ. ຊ້ຳອາຫານປາ ຊ້ຳເຫຍື່ອ ເອີດ ຂຶ້ນມາ. ໂອ້ຍ ພາບສອງເລີຍສຸເຈົ້າ. ເອົ້າ ປາຫຍັງອັນນີ້? ເຕະມັນ ເຕະມັນ. ດຽວໆໆ ຈັບເອົາ. ຊັ້ນລະບໍ່ໄດ້ກິນ ຊັ້ນລະ. ນີ້ເນາະ ດຶງມາສອງໂຕເລີຍ. ເຈົ້າ ທຸກຄົນ ຮູ້ສຶກວ່າເລີ່ມມືດແລ້ວເນາະທຸກຄົນ ໃນຕອນນີ້. ຕໍ່ໄປກໍຊິໄດ້ເກັບກູ້ເບັດກັບບ້ານກັນກ່ອນ. ນີ້ເນາະທຸກຄົນ ໄດ້ປະມານນີ້ແຫຼະ. ມັນມີໂຕໜຶ່ງທີ່ວ່າໂຕມັນອອກ ກໍຄືໂຕທີ່ຍາວໆ ດຽວອິນເສີດພາບໃຫ້ເບິ່ງ ກໍຄືໂຕນີ້ເລີຍທີ່ມັນອອກ. ນີ້ເນາະ ຖືວ່າພໍກິນຢູ່ສ່ຳນີ້ ກໍມີໂຕໄຊໃຫຍ່ໄຊນ້ອຍຕາມໆກັນໄປ. ລົງ 4 ໂມງປາຍ. ແມ່ນລະ ລົງ 4 ໂມງປາຍ. ແລ້ວຢຸດຈັກໂມງນີ້? ກູ້ຈັກໂມງ? 7 ໂມງເຄິ່ງ. 7 ໂມງເຄິ່ງ. ເອົາ ທຸກຄົນ ທ້າຍນີ້ກໍຂໍລາກັນໄປພຽງເທົ່ານີ້. ດຽວມາຕິດຕາມອີພີຕໍ່ໄປວ່າເຮົາຊິໄປໝາຍໃດ ວ່າຊິໝານບໍ່ ຫຼືບໍ່ໝານ. ຫຼືເຮົາຊິມາແກ້ແຄ້ນໝາຍນີ້. ແມ່ນ ບາງເທື່ອອາດຈະໄດ້ມາແກ້ແຄ້ນນີ້ເນາະ. ເອົາ ຕັ້ງໃຈມາດີໆ ແຕ່ເວັນ. ເອົາ ບາຍບາຍທຸກຄົນ.